ມາແຕ່ສັກຢາ. ສະບາຍດີ. ໂດຍ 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 ສະບາຍດີ. ຂ້ານ້ອຍມາແຕ່ສັກຢາ ເພິ່ນນະ ຄືນນີ້ໄປນອນຈັກດີ. ເປັນຫຍັງ? ເຈັບທ້ອງ. ເຈັບທ້ອງ? ໂດຍ. ຈັກໂດເຮັດບາດນີ້ວ່າ ໄປສັກຢານຳເຂົາ. ລົງທ້ອງບໍ່? ບໍ່ ບໍ່ໄດ້ລົງ ມັນເຈັບແໜ້ນນະ. ມັນແໜ້ນທ້ອງ. ໂດຍ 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 ໂດຍ. ໂດຍ. ຊິເມືອບໍ່ບັດນີ້? ໂດຍ. ຊິເມືອ ເມືອກັບພຸ້ນແຫຼະ ຂຶ້ນລົດນຳ. ໂດຍ ໂດຍ ໂດຍ. ຂຶ້ນລົດນຳແສນ. ໂດຍ ໂດຍ ໂດຍ. ຂຶ້ນ ພາກະຕາດເດ້ ຂຶ້ນບໍ່ໄດ້ເດ້. ເອົາມາໃນພີ້ກໍໄດ້ ເອົາມາໃນພີ້. ແຕ່ຄືນນີ້ເຈັບທ້ອງ ຄືນນີ້ກໍປວດ. ມາ ມາ ກໍຊິເປັນລື່ນຄືນນີ້ກໍໄດ້. ກໍເລີຍວ່າ ໂອ້ ຂ້ານ້ອຍເປັນໄຫ້ນຳ ຢ່າວ່າຫຍັງ ກໍເຈັບແຮງນະ ໄຫ້ນຳ. ໂດຍ ໂດຍ. ໂອ້ຍ ໂອ້ຍ. ພີ່ນ້ອງເນາະ ເອີຍເນາະ. ເຈັບທ້ອງກໍດີ. ໄດ້ຜ່ານລົດບໍ່ແສກັນຫຼັງອີກ ໄດ້ຜ່ານລົດບໍ່ແສກັນຫຼັງອີກເນາະ. ບໍ່ເຄີຍລະ ຄັ້ງແລກບໍ່? ອັນໃໝ່ຢູ່ຫະແມ່? ສອງຄືນ. ປະຕູ ອັນປະຕູໃໝ່ຢູ່ຫະ? ອັນໃໝ່. ໂອ້ ຫັກໄປລູກເອີຍ. ຍ່າງໄປສັກຢາສຸກສາລາເພິ່ນກໍໄດ້. ເມື່ອຍນັ້ນ ຈັ່ງຊິເມື່ອຍ ຈັ່ງວ່າຊິເປັນອື່ນລຳ ຕັ້ງແຕ່ເຊົ້າໆພຸ້ນນະ. ເຊົ້າພຸ້ນບໍ່? ໄປແຕ່ເຊົ້າ ເຊົ້າເມື່ອຍມາ. ຝົນຕົກເມື່ອຍໆ ໄປກໍເຊົ້າໄປ. ບໍ່? ເປັນໜີ້ເພິ່ນແລ້ວບາດນີ້. ເປັນໜີ້ໃຜ? ເປັນໜີ້ໂຮງໝໍ. ໂຮງໝໍ. ເອົ້າ ຄືວ່າເປັນໜີ້? 300,000 ພຸ້ນ. ສັກຢາແລ້ວ ບໍ່ມີເງິນໃຫ້. ໄອ້ ວ່າຈັກໜຶ່ງເຮັດບາດ ວ່າກໍໄດ້. ເຂົາບໍ່ສັກໃຫ້ບາດນີ້. ເອີ ໂອ້ຍ ໄໝມັນວ່າ ໂອ້ຍ. ເນາະ ພີ່ນ້ອງເອີຍ ເນາະ ພໍດີພໍ້ທາງພໍ່ຕູ້ຕົ້ນຍາງ ພີ່ນ້ອງເອີຍເນາະ ມາແຕ່ອັນແກ້ງກະເປົາພຸ້ນເດ້ ແກ້ງກະເປົາມາແຕ່ຫາແມ່ນ້ອງນ້ຳເພັດ ກຳລັງຊິມຸ່ງໜ້າເຂົ້າໄປບ້ານຄຳຫຼ້າພຸ້ນແຫຼະເນາະ ກຳລັງຊິມຸ່ງໜ້າເຂົ້າໄປບ້ານຄຳຫຼ້າ ແລ້ວພໍດີພໍ້ທາງພໍ່ຕູ້ເພິ່ນຍ່າງມາ ກໍເລີຍແວະຖາມໄຖ່ເພິ່ນ ພີ່ນ້ອງເອີຍເນາະ. ຊ້ຳເນາະ. ອ້າຍເນາະ ເຈັບທ້ອງຕິ. ໂອ້ຍ ເຈັບທ້ອງ ບໍ່ມີເງິນ ຈົນວ່າຊິເປັນອັນອື່ນໄວ້ຮອດນອນ ຄືນກໍໄປນອນ ບໍ່ໄດ້ນອນຄືນ. ມື້ນີ້ກໍຍ່າງແຕ່ເຊົ້າໆ ຄ່ອຍຍ່າງໄປເຊົ້າໄປ. ຍ່າງມາບໍ່? ໂດຍ. ໄປ ໄປ ຄັນທຳມະດາກໍບໍ່ໄກແລ້ວ ເພາະວ່າມັນໄປບໍ່ໄດ້ ໄປຮົມໄດ້ ເຊົ້າເອີຍ ເຊົ້າ. ອ້າວ ຜູ້ໄກເຕີບໄດ໋ພີ່ນ້ອງເອີຍ ບາງທີຍ່າງເຂົ້າມາຍ່າງກັບຜູ້ທາງ ອັນນີ້ທາງບໍ່ໃຊ່ຮັບຈາກໜ້າທາງເຂົ້າບ້ານເພິ່ນເລີຍໄດ໋ນີ້ນະ ພີ່ນ້ອງເອີຍເນາະ. ໂອ້ ຂີ້ຕົມເບິ່ງຕິ ລົດລາງເພິ່ນ. ຄັນມີລົດກໍຊິຂັບເປັນ. ໂອ້ຍ. ຮະ? ວ່າແຫຼະ ຂັບເປັນຢູ່ບໍ່ ຄັນມີລົດກະ? ຖາມມາເລີຍ ໂອ້ຍ ຜູ້ໃຫຍ່ໃຈດີ. ເອີ ໂພດບໍ່ຖາມດອກ. ໂອ້ຍ. ພາກັນນະ ຄືຜູ້ດຽວດອກນັ່ງ ຄືນີ້ໄຫ້ບັດ. ໄດ້ລົດໄຟຟ້າກໍດີບໍ່? ໂດຍ. ລົດໄຟຟ້າຊິສາກໃຊ້ສະບາດນີ້. ໂອ້ຍ ມັນສາກໄດ້. ເອີ ລົດໄຟຟ້າ ລົດນ້ຳມັນຍັງວ່າມີໝ່ອງຊື້ນ້ຳມັນເຕີມໃຊ່ເດ້. ເອີ ອັນນີ້ແຮ່ງບໍ່ມີໝ່ອງເຕີມນ້ຳມັນແລ້ວ ອັນນີ້ຍັງບໍ່ມີໝ່ອງເຕີມໄຟແລ້ວ. ຄືນີ້ຜິດກັນກັບຕູ້ເພິ່ນ ເຈັບຫຼາຍ ປຸກຫຼາຍ ຮ້າຍໝໍນີ້ ປຸກຫຼາຍ ຂ້ອຍມັນຊິຕາຍແລ້ວດຽວນີ້. ໂອ້ຍ ປຸກລົງມາ ໄຫ້ຕົວເອງກໍບໍ່ຈັກເລີຍ ຕົວເອງວ່າ ເຈັບວ່າຊິຮ້າຍກັນເນາະ ເຈັບແຮ່ງເບິ່ງກັນແລ້ວ. ຂອງສອງເທົ່າ. ເອີຍ ໄປຕາຍຢູ່ໃນກາງປ່າ. ຊິເລີຍ ຮ້າຍກັນກໍໄດ້ແຕ່ຮ້າຍຊີ້ແຫຼະ. ເອີຍ ບໍ່ໄດ້ໃຫ້ນຳກັນນີ້ແຫຼະວ່າເຮີ້ຍ. ໂອ້ຍ ເປັນນ້ອຍເອີຍ ໂອ້ຍ ເຫັນໃຈນ້ອຍເຂົາ ນ້ອຍເຂົາ ເຈັບແຮງແທ້ ເຈັບແຮງແທ້. ເຈັບທ້ອງ ເອົາເປົ້າແລ້ວມາຄົມກັບ ເຈັບທ້ອງກໍຕ້ອງໄດ້ໄປຫາໝໍ ພີ່ນ້ອງເອີຍເນາະ. ໂອ້ຍ ຕ້ອງໄດ້ໄປຫາໝໍ ຫາໝໍ. ແລ້ວເພິ່ນວ່າແນວໃດຊະ? ໂອ້ຍ ຫຼາຍແນວ ເພິ່ນວ່າເພາະລຳໄສ້ ໄປເປັນບາດເປັນແຜ ມາຖາມເຖິງເງິນ ເພິ່ນວ່າຢູ່ເປັນລ້ານສອງລ້ານ. ໂອ້ ໄປສັກຢາ ຮອດກໍຮອດ. ດບໍ່ລອດກໍຢ່າ ເຮົາບໍ່ມີ ເຮົາທຸກແທ້ ເພິ່ນໄປນັ້ນລະ ຕາຈັ່ງໃດ ຕາມັນບໍ່ເປັນກໍບໍ່ເປັນຈັ່ງໃດ ມັນບໍ່ມີ ຈັກຊິເຮັດໃດ ນີ້ກໍຕິດໜີ້ເພິ່ນອີກ ເພິ່ນວ່າ ຄັນຊິສັກຫຼາຍແລ້ວ ຕິດໜີ້ຫຼາຍ ເຈົ້າຊິບໍ່ມີເງິນໃຫ້ 300,000 300,000 ຈ້າ ເຈົ້າໃຫ້ກໍໃຫ້ ບໍ່ໃຫ້ຈ້າ ພີ່ນ້ອງເອີຍ ຈຳເປັນລະ ເພິ່ນວ່າ ແກ້ໄຂ ໂອ້ຍ ໂອ້ຍ ໂປດທານແດ່ເດີ ເນາະ ເພິ່ນວ່າ ພີ່ນ້ອງເອີຍ ແໝ ຍ່າເອີຍ ຢູ່ໃດມັນບໍ່ມີ ຈັ່ງໃດຊັ້ນເນາະ ມັນບໍ່ມີ ພີ່ນ້ອງເອີຍ ອັນນີ້ມັນທຸກແທ້ ແລ້ວ ເນາະ ພໍດີພໍ້ທາງປະຕູຕົ້ນຍາງເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ ເຂົ້ານ້ຳຈຳປາເດ້ຊະ? ບໍ່ໄດ້ກິນແລ້ວ ບໍ່ໄດ້ກິນເລີຍ ຍາ ເອົາ ຂໍນຳເພິ່ນແດ່ ລະຄົນເພິ່ນໃຈດີກວ່ານີ້ ເພິ່ນເອົາເຂົ້າມາແລກລູກໄມ້ນັ້ນແຫຼະ ຂໍລູກໄມ້ ເພິ່ນໄປຮັບຈ້າງມາ ກໍໄດ້ເຂົ້າປະມານ 3 ໂລ ນັ້ນແລ້ວ ສອງມື້ສາມມື້ມາ ໂລ ສອງມື້ໄປ ໂດຍ ເອົາ ຂໍເພິ່ນ ພໍ່ແສນວ່າຊິຊື້ເຂົ້າມາໃຫ້ຢູ່ມື້ນີ້ວ່າ ຕັ້ງໃຈວ່າຊິຊື້ເຂົ້າມາໃຫ້ຢູ່ໄດ໋ພີ່ນ້ອງ ແຕ່ວ່າເອົາໄວ້ເປັນ ເພາະວ່າຝົນຕົກ ໂດຍ ຝົນຕົກແລ້ວມື້ນີ້ ແກ່ເຂົ້າມາໄດ້ແຕ່ສອບດຽວ ເພາະວ່າເຮົາເອົາເຂົ້າໄວ້ໃນເດ້ພີ່ນ້ອງ ແຕ່ວ່າຕັ້ງໃຈວ່າມື້ໃໝ່ແຫຼະ ມື້ໃໝ່ແຫຼະຊິເອົາມາໃຫ້ລາວວ່າຊັ້ນນາ ແລ້ວບັດນີ້ໂດດ ໂດຍ ກໍຢ່າແລ້ວເນາະ ພໍ້ເພິ່ນກ່ອນ ແລ້ວກໍພໍດີມື້ໃໝ່ພຸ້ນແຫຼະເດີ ມື້ອື່ນຈັ່ງຊິຊື້ມາໃຫ້ເດີ ໂດຍ ພໍດີແຈ້ງຂ່າວເພິ່ນເລີຍແຫຼະພີ່ນ້ອງເອີຍ ຊິແຈ້ງຂ່າວເພິ່ນເລີຍ ໂດຍ ໂອ້ໂທ້ ເຫັນບໍ່? ໄປ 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 ເຂົ້າເບິ່ງໄດ້ຢູ່ ຄັນຕາ ຕາເຫັນຫຸ່ງ ໄປທາງໃດກໍຍາກ ເນາະ ພີ່ນ້ອງ ສາຍພານລົດບໍ່ແສນດັງອິງໆຢູ່ເນາະ ດັງແຮງເຕີບບັດນີ້ ເງິນຈະໄດ້ເອົາເຂົ້າສູນແລ້ວ ສາຍພານລົດມັນດັງອຽບໆຢູ່ ມັນແຫກ ເພິ່ນມາເຮັດນາເພິ່ນ ໂຕ ເອົາແຫຼະ ລົດໄຖໃຜນີ້ປະຕູ ຂອງຜູ້ເຈົ້າຂອງນາຢູ່ ຕົງນີ້ແລ້ວ ລົດໄຖເພິ່ນມາຝາກ ເພິ່ນໄປນັ່ງຢູ່ພຸ້ນໄປ ມັນຈັ່ງ ຝາກລົດໄວ້ ສາທຸ ຊິລະຝາກໄວ້ ສັບລັກສາໄດ້ ຊິລະ ໄດ້ດອກ ຝາກລົດໄວ້ຊິບໍ່ໄດ້ບໍ່ ໄດ້ຢູ່ແລ້ວ ຍັງລຳບໍ່ແລ້ວບໍ່? ຍັງບໍ່ແລ້ວນະ ພີ່ນ້ອງເອີຍ ໄປເພິ່ນນີ້ແລ້ວ ນະ ເພິ່ນໄດ້ມາມື້ນັ້ນແຫຼະ ໂອ້ ແມ່ ໂອ້ ເຂົ້ານີ້ນະ ເຂົ້າມາມື້ນັ້ນແລ້ວ ເຂົ້າມາມື້ນັ້ນ ເຂົ້າມາມື້ໃດ? ແຕ່ມື້ອັນ ເບິ່ງ ເບິ່ງ ເບິ່ງລູກນີ້ໄມ້ກ່ອນນະ ໂດຍ ຂໍອະນຸຍາດເດີ ໂດຍ ຫຸງ ຫຸງເອົາ ແກງເອົາ ວ່າຊັ້ນແລ້ວ ທັງຫຸງທັງແກງເນາະ ໂດຍ ແກງເອົາ ພໍທານແຕ່ວ່າຢູ່ດີມີແຮງ ບໍ່ໄດ້ເຈັບທ້ອງໃສ່ຊ້ຳ ຄືນນີ້ໄປນອນຈັກ ຄືນນີ້ປະຕູກໍໄຫ້ ບໍ່ຈັກໄດ້ເຮັດ ຖ້າວ່າຝົນບໍ່ຕົກນະ ວ່າຊັ້ນຊິຊື້ເຂົ້າມາໃຫ້ໄດ້ຢູ່ພີ່ນ້ອງ ເພາະວ່າໃສ່ຫຼາຍໆສອບກໍໄດ້ຢູ່ ແຕ່ວ່າອັນນີ້ມັນໂດດ ມັນ ເອີຍ ຄອງນະ ໂອ້ຍ ຊິຈັກ ເອົາເຂົ້າໄວ້ທາງໃນເດ້ ສອບໜຶ່ງ ໄດ້ແຕ່ສອບດຽວ ຄົນນັ່ງແດ່ບັດນີ້ນະ ວ່າຊິບໍ່ບອກ ວ່າຊິບໍ່ພາເວົ້າ ວ່າຊິບໍ່ພາເວົ້າ ວ່າຊັ້ນ ມາເຫັນກ່ອນແຫຼະ ໂດຍ ກໍບອກເລີຍແຫຼະພີ່ນ້ອງເອີຍ ມີແຕ່ມື້ອື່ນພຸ້ນແຫຼະ ດຽວວ່າຊັ້ນ ຍັງຊິເຂົ້າມາທາງນີ້ຢູ່ ກາຍມາທາງນີ້ແລ້ວກໍຊິເອົາເຂົ້າມາຫຍັງມາໃຫ້ເດີ ໂດຍ ຄືທາງຜູ້ໃຫຍ່ ທາງແມ່ເຄ ພໍ່ຈີ ພີ່ນ້ອງ ເພິ່ນຝາກເງິນມາໃຫ້ຊື້ເຂົ້າມາໃຫ້ປະຕູຕົ້ນຍາງແດ່ເດີ ວ່າຊັ້ນນາ ພີ່ນ້ອງເອີຍເນາະ ກິນນຳຍາລູກນີ້ແຫຼະ ລູກເອີຍ ຊັ້ນກໍວ່າ ໂອ້ຍ ຝົນກໍຝົນຕົກກໍຕົກ ແຕ່ໝາກແຕງຈົນບໍ່ຂຶ້ນ ໝາກຖົ່ວກໍຈົນບໍ່ຂຶ້ນ ໝາກແຕງ ບາດຕົກກະເນາະ ບາດຕົກກໍບໍ່ງ່າຍ ຄາແດດກໍບໍ່ງ່າຍ ຄາແດດ ຕົກກໍຕົກໂພດຕົກໂພບໍ່ ຄາແດດກໍຈົນວ່າໄປມືນຫົວຕາ ຂະນ້ອຍບໍ່ຍາກປານໃດ ຄັນເຮັດ ໂຕນີ້ຄັນມັນແດດໃຫ້ ປັບປຸງໄດ້ໂຕນີ້ ຕ້ອງເຂົ້ານ້ຳຄວາມຄິດປັບປຸງ. ເພິ່ນສັກຢາໃຫ້ບໍ່ໄປອັນນັ້ນນະ? ໂດຍ ເພິ່ນສັກຢາໃຫ້ ກັບຢາກິນ ສອງເຂັມແລ້ວ ເພິ່ນເວົ້າ 300,000 ປາຍເດີ 320,000 ປາຍ 320,000 ຢາ ເພິ່ນເວົ້າ ບໍ່ໄດ້ບາດນີ້ 320,000 ເຈົ້າມັນບໍ່ມີ ໄດ້ເທົ່າໃດຜູ້ໃດອັນຍາເອີຍ ຈັ່ງຊີ້ແຫຼະ ໂຍ ຈັ່ງເປັນແລ້ວຊີ້ແຫຼະ ເຂົາໂຍບໍ່ຢາກໃຫ້ຮັບປານໃດແລ້ວ ກໍເວົ້າ ບໍ່ຮັບເຮັດ ຢາມັນຢູ່ໃນກະໂຕແລ້ວຊີ້ແຫຼະ ເຈົ້າບໍ່ໃຫ້ຮັບເຈັບບໍ່ໄດ້ຊີ້ແລ້ວ. ແລ້ວກໍໃຫ້ສັກໃຫ້ກ່ອນໄດ້ເນາະ ຫາມານຳຫຼັງເນາະ. ໂດຍ. ເຮັດຈັ່ງໃດຊະພີ່ນ້ອງເນາະ ອັນ ຕິດໄປກ່ອນນັ້ນແຫຼະ ໃຄກວ່າ ໂດຍ ເຮົາແຂງແຮງແລ້ວ ເຮົາກໍຈັ່ງຫາ ແມ່ນ ມາໃຫ້ເພິ່ນບາດແຫຼະ. ລູກ ປະມານນັ້ນແຫຼະ ຂະນ້ອຍກໍຄິດວ່າຍັງມີບ່ອນໜຶ່ງເພິ່ນໃຫ້ຝັງຫຼັກຫົວໃຫ້ ດ້ານໜຶ່ງເພິ່ນ 500,000 ຢູ່ກະລາໄກເຕີບໃດ໋. ຢູ່ໃສ? ມັນກະລາງ ໄກເທົ່າໃດ. ແມ່ເພິ່ນຢູ່ດີມີແຮງແລ້ວ ຂ້ອຍຊິໄປເຮີ້ຍ ໂອ້ຍ ໂພດແລ້ວເຈົ້າເນາະ ເຮີ້ຍ ຈະຈຳເປັນແລ້ວ ເອີ ເຮົາ ບໍ່ມີແນວຂາຍບໍ່ຊ່ວງນີ້? ໂດຍ ບໍ່ມີແນວຂາຍ. ບໍ່ມີບໍ່? ບໍ່ມີລະ ເບິດແນວຂາຍລະ ຊັ້ນກໍບໍ່ຈົ່ມລະ ໂອ້ຍ ຊິລະປານໃດຊິນັ້ນໄດ້ຊິລະ. ຍາມຝົນມັນຫຍັງກໍປູກຫຍັງມັນກໍບໍ່ໄດ້ເນາະ. ປູກກໍບໍ່ອອກ ອອກມາແລ້ວມັນເຫຼືອງ. ມັນບວມນ້ຳເດ້. ໂດຍ ບໍ່ຄືຍາມແລ້ງ. ເຮົາປູກມາມັນກໍບວມນ້ຳ. ຄັນຍາມແລ້ງ ໂອ້ຍ ບໍ່ຢ້ານ. ຍາມນີ້ ໂອ້ຍ. ມັນຍັງຈະເຮັດຄອກຫຍັງຊະນະ? ໃສ? ຄອກງົວເພິ່ນນີ້ເດ້ ເພິ່ນ ງົວເພິ່ນ ຝາກໄວ້. ເພິ່ນແຫຼະເຮັດນາໂຕຂອງເພິ່ນລະ ເພິ່ນມາ ຢູ່ຝັ່ງໃດ? ຢູ່ຝັ່ງນັ້ນບໍ່? ໂດຍ ດິນເພິ່ນນະ ຕອນຂ້ານ້ອຍເວົ້າອັນນີ້ກໍ ນີ້ວ່າຜູ້ເຈົ້າຂອງເພິ່ນນະ. ໂດຍ ເພິ່ນເອົາງົວມາຜູກໃສ່. ຂ້ານ້ອຍກໍບໍ່ເສຍແລ້ວ ກໍເສຍແລ້ວບໍ່ແພ້ເພິ່ນ. ຂອງ ເພິ່ນເອົາງົວແລ້ວມາເສຍໃຫ້ ມັນຊິແປນໄປແລ້ວນະ. ເພິ່ນວ່າເພິ່ນຜູກໃສ່ວ່າຊຸດແລ້ວເດີ ງົວກິນຫຍ້າກໍແປນໄປແລ້ວ. ແຕ່ ໃຊ່ ຜູ້ເຈົ້າຂອງ. ເອີຍ ພີ່ນ້ອງ ກຳລັງຊິເຂົ້າໄປຫານ້ອງຄຳຫຼ້າ ພີ່ນ້ອງເນາະ. ເພິ່ນ ກາຍໄປກາຍມາຢູ່ຊຸມື້ຢູ່ ຫາກບໍ່ໄດ້ແວະເພິ່ນ ພີ່ນ້ອງ. ໂດຍ ບໍ່ຈັກ ບໍ່ເຫັນຢູ່ລົດ ຫາກຈັກລົດໃຜລົດຈ້າລູກເອີຍ ບໍ່ເຫັນຮຸ່ງ. ເຂົ້າມາເລື້ອຍຢູ່ ຊ່ວງນີ້ກໍເຂົ້າມານີ້ແຫຼະ. ຢູ່ບ້ານດຽວກັນເດ້ພີ່ນ້ອງເນາະ ອັນ ບ່າວຄຳຫຼ້າກັບອັນ ແມ່ນພໍ່ຕູ້ຕົ້ນຍາງນີ້ຢູ່ບ້ານດຽວກັນ. ໂດຍ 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 ໂດຍ. ຮູ້ຈັກບ່າວຄຳຫຼ້າຢູ່ບໍ່? ຮູ້ບໍ່? ຮູ້ເພິ່ນຢູ່ບໍ່? ຮູ້ຈັກຢູ່ ຮູ້ຈັກຢູ່ ຢູ່ຄົນລະສົນ. ຄົນລະສົນ. ບ້ານດຽວກັນລະຫວາ? ບໍ່ ບ້ານ ແມ່ນລະຫວາ? ດຽວແລ້ວ ຜູ້ນີ້ຢູ່ນາໂພພີ້ຂະນ້ອຍ ຜູ້ນີ້ຢູ່ນາໂພ. ພໍ່ຕູ້ເດ້? ໂດຍ ພໍ່ຕູ້ໄປບ້ານນີ້ ເອົາເມຍບ້ານນັ້ນ ມາຢູ່ນຳນີ້. ຢູ່ບ້ານດຽວກັນແຫຼະ. ໂດຍ ກໍເປັນບ້ານດຽວຄືເກົ່າ. ເພິ່ນເຄີຍມາແຖວນີ້ຢູ່ບໍ່? ໂດຍ. ເຄີຍມາຢູ່ເນາະ. ໂດຍ. ໄດ້ຍິນຢູ່ເຂົາເວົ້າ ໂອ້ຍ ຄຳຫຼ້າ ຄຳຫຼ້າ ເອົາໃຫ້ເພິ່ນເຮັດເຮືອນໃຫ້ຄຳຫຼ້າ ເຮັດຫັ້ນເຮັດນີ້ ຄຳຫຼ້າ. ກຳລັງຊື້ດິນຊື້ດອນໃຫ້ເພິ່ນ. ໝໍນີ້ກໍ ຮະ ເມຍຕາຍບໍ່ໄດ້ລູກນ້ອຍມາໄດ້ຍິນ. ຂ້ານ້ອຍກໍຍັງບໍ່ໄດ້ເຂົ້າໄປດອກ ກໍໄດ້ຍິນຢູ່. ກໍພໍຮູ້ເລື່ອງລາວຂອງເພິ່ນຢູ່ເນາະ. ຮູ້ຢູ່ ໂດຍ ເລື່ອງລາວມັນທຸກແທ້ໃດ. ອັນນີ້ກໍເພິ່ນເຈົ້າຢູ່ໄວ້ວັນ ບໍ່ເອົາບໍ່ 3-4 ໝື່ນກໍດີ ຊ່ຳນີ້ຊິບໍ່ເອົາບໍ່ ສະລະເຈົ້າບໍ່ຈັກແລ້ວ. ໃຜ? ໃນນີ້ແລ້ວ ຂາຍນານີ້ຢາກຂາຍອອກບາດນີ້ 30,000 ຂາຍ 25,000 ຂາຍໄປແລ້ວ ຂາຍອອກ 30,000 ກໍຂາຍ ເພິ່ນເວົ້າວ່າ. ໂອ້ຍ ບໍ່ຈັກແລ້ວ. ບັດນີ້ເພິ່ນ ໃຫ້ໄວ້ ປະຈຳບາດນີ້ ໃຫ້ເພິ່ນ ງົວຄວາຍເພິ່ນມາ. ອັນນີ້ເພິ່ນ ອັນນີ້ໄວ້ໃຫ້ນີ້ແຫຼະເນາະ ພໍ່ຕູ້ ໃຫ້ເພິ່ນພໍ່ຕູ້ ພໍໄດ້ໃຫ້ພໍ່ຕູ້ເສຍຫຍ້າໃຫ້. ເຂົາບໍ່ໃຫ້ເສຍຫຍ້າແລ້ວ ເພິ່ນເຄື່ອງບາດ ຖ້າເພິ່ນບໍ່ໃຫ້ເສຍຫຍ້າພຸ້ນແລ້ວ. ຂ້ອຍໄປນາ ນີ້ນະ ເອົາງົວມາເລີຍ. ໂຢ ເຮັດໃຫ້ປູກບໍ່ໄດ້ ຊື້ງົວເຂົາກິນ. ຊື້ເພິ່ນກະ ບໍ່ຊື້ເພິ່ນກະໃຫ້ເຮັດ ຊື້ເພິ່ນກະໃຫ້ເຮັດຢູ່. ໂອ້ຍ ເພິ່ນກະໃຫ້ເຮັດຢູ່ ເພິ່ນໃຈດີຢູ່ ເຈົ້າຂອງທີ່ເພິ່ນກະ ໂອ້ຍ ເຮັດໄປແລ້ວ. ບັດຄາລູກເພິ່ນມາແລ້ວກໍລ້ວນແລ້ວບາດ. ຖ້າເພິ່ນມາ ເພິ່ນໃຈບໍ່ດີເດ້. ລ້ວນບາດ. ຖ້າເພິ່ນໃຈ ຖ້າເພິ່ນບໍ່ດີນະ ເພິ່ນບໍ່ໃຫ້ເຮັດມາຮອດມື້ນີ້ດອກ. ລໍຊື່ໆ ລໍຖ້າ ອອກຊື່ໆ. ສະບາຍວ່າ ຕັ້ງແຕ່ເມຍນາຍນັ້ນກໍຍັງໄປເມືອງໄທ ປົບປາຜົວ ສັດໄປເມືອງໄທ ເຫັນບໍ່ ເຂົາມາຊັກພື້ນຄືນວານນີ້ ພາກັນຫົວປັນກັນນັ່ງຢູ່ນີ້. ເມຍຂ້ອຍ ພິກໝາກພາຍແນວຂອງປູກຂອງຝັງກໍບໍ່ມີຊ່ວງນີ້ເນາະ. ບໍ່ມີລະ ຢູ່ໄປ. ໂດຍ ມັນອັນນັ້ນນະ ຊ່ວງກີ້ນີ້ມັນຫຼົ່ນໝົດ ໃບຫຼົ່ນນະ. ມັນຝົນຕົກ ຊ່ວງແດດກີ້ນີ້ ບໍ່ໄດ້ກໍປູກໄດ້ແຕ່ຍາມແລ້ງເນາະ. ໂດຍ ຍາມຝົນນີ້ປູກມັນບວມນ້ຳ. ກະວ່າຊິງາມ ຝົນຕົກມາໃສ່ບັດບວມຊະເນາະ. ໂດຍ. ມັນຢາກເຮັດຍາກເດ້ພີ່ນ້ອງ ຊ່ວງຍາມນີ້ນະ ມັນບໍ່ຄືຍາມແລ້ງ ຍາມແລ້ງນີ້ເຮົາປູກຫຍັງກໍງາມ. ໂດຍ ໂດຍ. ອາກາດຮ້ອນຢູ່ ແຕ່ວ່າຫາກຄະແນນວ່າເຮົາຫົດນ້ຳໄດ້ ມັນກໍງາມຄືເກົ່າເນາະ. ໂດຍ. ຊ່ວງໜ້າໜາວນີ້ນະ ຊ່ວງໜາວ ຊ່ວງໜາວນີ້ ຊ່ວງໜາວ ໄດ້. ດຽວນີ້ກຳລັງໝາກພິກນີ້ ກຳລັງໃບຫຼົ່ນ ກຳລັງຂຶ້ນໃບໃໝ່ ເດືອນໜ້າ ເດືອນນີ້ກໍຝົນບໍ່ລິນກໍດອກ ໄດ້ກິນໝາກພິກ ໄດ້ກິນບໍ່ ຂຶ້ນແລ້ວ ມັນງ່າຍນະ. ໝາກພິກເດືອນໜ້າກໍໄດ້ກິນແລ້ວ. ບໍ່ ໝາກເຕົ້າໝາກແຕງ ກະແຕ່ໝາກແຕງນີ້ມັນຍັງບໍ່ຂຶ້ນຈັກຕິ ພໍ່ຄ້ານີ້ ຊະລີນຢູ່ນະ. ເນາະ. ບໍ່ຈັກໄດ້ເຮັດນຳ ປາ ໂອ້ຍ ຢ່າລະ ປະກ່ອນ ໃຫ້ນ້ຳແຫ້ງກ່ອນ ມັນນ້ຳເຕັມຂຸມມັນຢູ່ ມັນຍາກ. ເອົາຊະພີ່ນ້ອງເອີຍ ມີແຕ່ດຽວຊິເອົາເງິນຂອງແມ່ເຄພໍ່ຈີໃຫ້ກ່ອນເນາະ. ຍັງບໍ່ທັນໄດ້ຊື້ເຂົ້າຊ້ຳເນາະ ເພິ່ນຝາກມາໃຫ້ຊື້ເຂົ້າ. ໂດຍ. ເພິ່ນຝາກມາໃຫ້ຊື້ເຂົ້າ ຍັງບໍ່ທັນໄດ້ຊື້ເຂົ້າມາໃຫ້ ພໍດີພໍ້ກ່ອນແລ້ວກໍເອົາ ຊິແບ່ງໃຫ້ 100,000 ພໍໄດ້ຕິດຖົງຕິດໄຖໄວ້ໄດ້ໄໝເດີ. ໂອ້ຍ. ເງິນຂອງແມ່ເຄພໍ່ຈີເດີ. ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີຍາຍ. ໂດຍ ໂດຍ. ແຂງລູກເອີຍ. ພຸ້ນແຫຼະ ລູກຊື້ເຂົ້າຊື້ນ້ຳມາໃຫ້ພີ່ນ້ອງເອີຍເນາະ. ແຮງລູກເອີຍ. ຈັກມື້ ເອົາ ແຕ່ຄືຊິເຫັນຊັ້ນກໍເວົ້າແຫຼະຍາຍ ແບບນີ້ແຫຼະ. ມານີ້ກໍເພິ່ນມາເນາະ ນ້ອງເພິ່ນມາ ເພິ່ນເມືອກະຊື້ຊອງເຂົ້າແລ້ວ ມາຢູ່ແລ້ວ. ຄັນບໍ່ມີລະຈົ່ມ. ຮ້າຍ ຜິດດຽວ. ເຮັດໄດ້ເຮົາຊິໄດ້ກິນ ຫັກລູກໄມ້ໄປຫາ ດຽວ ອັນນັ້ນລະເຫັນໄດ້ຊະນະ. ແຂງ ໃສ່ລູກໄມ້ນີ້ລະ. ໜໍ່ໄມ້ກໍໄຄແລ້ວ ຫາກໍບໍ່ໄດ້ໄກປານໃດເນາະ. ໂດຍ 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 ໂດຍ. ຕາໄປບໍ່ເຫັນຫຸງບາດເນາະ ມີແຕ່ປະຕູຢູ່ ໄປບໍ່ໄດ້ຈັກຕີ. ຍາຍ ເບິ່ງຄືໄປສັກຢານີ້ແຕ່ເຊົ້າ ສູງ ຂາໄປ. ກຳລັງໄປແຕ່ເຊົ້າເພິ່ນບໍ່ນີ້ນະ? ແຕ່ເຊົ້າ. ກຳລັງມານີ້. ກຳລັງມານີ້. ໄປເຊົ້າກຳລັງມາເນາະ. ໂດຍ. ແຕ່ເຊົ້າກຳລັງມາ. ຍ່າງມາບາດ ຕາບໍ່ໄດ້. ຕອນໄປເດ້ຊະ ຕອນໄປກໍຍ່າງໄປບໍ່? ຕອນໄປ ກໍຍ່າງໄປ. ຄ່ອຍຍ່າງໄປແລ້ວ ແຕ່ເຊົ້າຈົນຄ່ຳ ຈົນເມືອຍ່າງ. ຍ່າງໄປ ຈົນເມື່ອຍແລ້ວກໍເຊົາ ໄປເຈັບທ້ອງແລ້ວ ເຊົາໄປ. ນັ່ງແລ້ວເຈັບ ໂອ້ຍ ເຈັບແຮງແລ້ວ. ບໍ່ໄດ້ມີເຫັດມີຫຍັງບໍ່ຊ່ວງນີ້ ຜູ້ໃດ? ໂດຍ ບໍ່. ກິນໜໍ່ໄມ້ຫຼາຍຈັກເຈັບທ້ອງນະ. ໜໍ່ໄມ້ນີ້ແຫຼະເຈົ້າ. ໜໍ່ໄມ້ກັບຜັກບົ້ງເດ້ ຄັນວ່າຜັກບົ້ງຊິບໍ່ໝົດ ລວກຜັກບົ້ງກິນເຈົ້າ. ໂອ້ຍເນາະ. ເຂົາຊິໄປຫາແນວກິນແບບຕາບໍ່ເຫັນຫຸງ ບໍ່ໄປ ຈ້າ ຢ້ານຂີ້ເຂັບແມງງອດ ຢ້ານງູຍ່ຽວ ເສືອກະປອງ ຢ່າເອີຍ. ໂດຍ. ກິນສືບມື້ສືບວັນໄປລະຈ້າ ເຮົາຊີ້ແຫຼະ. ໄປຊະ ດຽວມື້ອື່ນດຽວໄປໃສ່ຊື້ເຂົ້າມາໃຫ້ເດີ. ໂດຍ ໂດຍ. ໂດຍ ໂດຍ ໂດຍ. ແຮງລູກເອີຍ. ໄປນຳຜູ້ດີພໍ່ເພິ່ນກ່ອນ ຜູ້ຖືຫາບເຈົ້າເດີລູກເດີ. ເອົາ ອວຍພອນໃຫ້ທາງຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ເອີຍ ສາທຸ. ໃຈດີ. ໃຫຍ່ໃຈດີ ຢູ່ດີມີແຮງ ໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊເດີຍາເດີ ຢູ່ດີມີແຮງ ໃຫ້ຫຼໍ່ຄາບກົກເປືອຍເດີ. ກໍມັນຊິຫຼໍ່ໄດ້ເນາະ ບໍ່ໃຫ້ເຖົ້າຈັກເທື່ອ. ມັນຫຼໍ່ໄດ້ຄືເປືອຍອີ່ຫຼີແຫຼະເນາະ. ຫຼໍ່ຄາບກົກເປືອຍ ບໍ່ໃຫ້ເຖົ້າຈັກເທື່ອ. ມີແຮງຍາເອີຍ. ໝັ້ນໃຫ້ຍືນຍາເອີຍ. ເນາະ ມາ ມາ ເອົາໄມ້ມາ. ເອົາແລ້ວລູກເອີຍ. ພີ່ນ້ອງເອີຍ ມີແຮງລູກເອີຍ. ໄປ ໄປກ່ອນເດີ. ແວະປະຕູເພິ່ນຄາວໜຶ່ງພີ່ນ້ອງເອີຍ. ວ່າຕັ້ງໃຈໄວ້ຢູ່ວ່າຊິຊື້ເຂົ້າມາໃຫ້ເພິ່ນວ່າຊັ້ນນະ ພໍດີທາງເພິ່ນຝາກເງິນມາໄວ້ໃຫ້ຢູ່ ວ່າຊິຊື້ເຂົ້າມາໃຫ້ເພິ່ນໂລດ ພໍດີມາພໍ້ເພິ່ນກ່ອນ ກໍເລີຍບອກເພິ່ນເລີຍຊະພີ່ນ້ອງເອີຍເນາະ. ໄປຊະ ໄປກັນເດີປະຕູເດີ. ໄປພີ່ນ້ອງເອີຍເນາະ. ແລ້ວເຮົາກໍຊື້ຜ້າກັນສາດສາມແຜ່ນ ຈະເອົາໄປຂ້າງຄົວຄຳຫຼ້າພີ່ນ້ອງເອີຍເນາະ. ໄປ ລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ແລ້ວກໍຂອບຄຸນທາງແມ່ເຄພໍ່ຈີເພິ່ນຫຼາຍໆເດີແມ່ເດີເນາະ.